Last night I lost all my patience. You were fucked up, I was wasted. Midsummer Madness. ສະບາຍດີ, ມາພົບກັນອີກແລ້ວກັບພວກເຮົາກຸ່ມທີ 8. ເຊິ່ງໃນຄລິບນີ້ພວກເຮົາຈະມາອະທິບາຍກ່ຽວກັບການເສຍສະຕິ. ການເສຍສະຕິແມ່ນການບໍ່ຮູ້ສຶກຕົວ, ເຊິ່ງສາມາດເກີດຂຶ້ນຈາກອຸບັດຕິເຫດ ຫຼື ພະຍາດບາງຊະນິດ, ເຮັດໃຫ້ລະບົບການທຳງານຂອງເສັ້ນປະສາດບໍ່ປົກກະຕິ. ເຊິ່ງສາເຫດຈະມີຢູ່ຫຼາຍສາເຫດກໍຄື ເນື່ອງຈາກການກະທົບກະເທືອນ ເຊັ່ນ ເກີດຈາກອຸບັດຕິເຫດ, ການກະທົບຫົວ, ເລືອດໄຫຼໃນສະໝອງ, ເນື້ອງອກໃນສະໝອງ, ເຍື່ອຫຸ້ມສະໝອງອັກເສບ, ເບົາຫວານ, ຕັບອັກເສບ, ມາຈາກການເບື່ອເມົາ ເຊັ່ນ ເຫຼົ້າ, ຢາ, ຢານອນຫຼັບ, ອາຫານເປັນພິດ. ເຊິ່ງຄົນເຈັບຈະມີອາການກໍຄື ໜຶ່ງ ນອນຢຽດບໍ່ຮູ້ສຶກຕົວ, ສອງ ຖາມລາວອາດຈະບໍ່ຕອບຄ່ອຍໆ ຫຼື ອາດຈະບໍ່ຕອບເລີຍ ຫຼືວ່າເວລາເອົາເຂັມແທງ ອາດຈະຮູ້ສຶກຕົວໜ້ອຍໜຶ່ງ ຫຼື ບໍ່ຮູ້ສຶກຕົວເລີຍ. ສາມ ຖ້າປຸກໃຫ້ຕື່ນ ລາວກໍເສີຍເລີຍ. ເຊິ່ງວິທີການປິ່ນປົວກໍຄື ຖ້າເຮົາເຫັນຄົນເສຍສະຕິຜູ້ໜຶ່ງໂດຍບໍ່ຮູ້ສາເຫດ ຕ້ອງປະຕິບັດດັ່ງນີ້. ໜຶ່ງ ຖ້າຫາຍໃຈບໍ່ອອກ ຕ້ອງເຮັດການຫາຍໃຈທຽມ ຫຼືວ່າເຮັດເພື່ອໃຫ້ອາກາດເຂົ້າໄປໃນປອດ ເຮັດໃຫ້ຄົນເຈັບສາມາດຫາຍໃຈໄດ້. ສອງ ຖ້າຍັງຫາຍໃຈຢູ່ ໃຫ້ຄົນເຈັບນອນຫງາຍ ແລະ ງຽງຫົວໄປທາງຂ້າງ. ຖ້າວ່າໜ້າແດງກໍຄວນຍໍຫົວໃຫ້ສູງໜ້ອຍໜຶ່ງ. ສາມ ຫ້າມເລືອດໃຫ້ຢຸດ ຖ້າເວລາມີເກີດອຸບັດຕິເຫດ ເຊັ່ນວ່າມີເລືອດໄຫຼຈັ່ງຊີ້ ຕ້ອງຫ້າມເລືອດ. ສີ່ ແກະເຄື່ອງນຸ່ງຫົ່ມອອກ ເພື່ອເປັນການລະບາຍອຸນຫະພູມໃນຮ່າງກາຍ ແລ້ວກະບໍ່ໃຫ້ຄົນເຈັບມັນຮູ້ສຶກອຶດອັດ. ຫ້າ ຖ້າຢູ່ໃນເຮືອນ ຕ້ອງໄຂປະຕູປ່ອງຢ້ຽມ ເພື່ອໃຫ້ຄົນເຈັບໄດ້ຮັບອາກາດພຽງພໍ. ຖ້າມີຄົນມາຮຸມຫຼາຍ ກໍບອກໃຫ້ອອກຈາກຄົນເຈັບ. ຫົກ ຫ້າມດື່ມນ້ຳ ຫຼື ອາຫານເດັດຂາດ ເພາະຄົນເຈັບເນາະ ເຂົາເຈົ້າຈະບໍ່ຮູ້ສຶກຕົວ ອາດຈະເຮັດໃຫ້ໄປຕິດຢູ່ຫຼອດລົມ ເຮັດໃຫ້ສາມາດເສຍຊີວິດໄດ້. ແລະ ຂໍ້ທີເຈັດ ຖ້າອາການບໍ່ດີຂຶ້ນ ກໍຕ້ອງນຳສົ່ງໂຮງໝໍດ່ວນ. ແລະ ທັງໝົດນີ້ກໍແມ່ນການອະທິບາຍກ່ຽວກັບການເສຍສະຕິ. Fuck the rules.